ເປົ້າໝາຍຂອງການເດີນທາງ ບາງຄັ້ງອາດຈະບໍ່ເກີດຂຶ້ນທີ່ປາຍທາງສະເໝີໄປ. ມັນອາດຈະເກີດຂຶ້ນຢູ່ລະຫວ່າງທາງ. ມັນຈະສ້າງຄວາມຊົງຈຳທີ່ດີທີ່ເຮົາໄດ້ເດີນທາງຮ່ວມກັນ. ເພາະການເດີນທາງເຮັດໃຫ້ເຮົາມີເວລາຢູ່ນຳກັນ ແລະ ຄວາມສຸກມັກຈະເກີດຂຶ້ນຢູ່ລະຫວ່າງທາງທີ່ພວກເຮົາພາກັນໄປ. ເກັບອຸປະກອນໃສ່ເປ້, ພາໂຕເອງອອກເດີນທາງ ແລ້ວອອກໄປສ້າງຄວາມຊົງຈຳດີໆ ທີ່ມັນຈະມີສະເພາະຕົວເຮົາເອງເທົ່ານັ້ນ.ໃນຍຸກຈະເລີນຮຸ່ງເຮືອງຂອງອິນເຕີເນັດທຸກມື້ນີ້, ພວກເຮົາໃຊ້ເວລາຢູ່ກັບອຸປະກອນເອເລັກໂທນິກ ແລະ ຮັບຮູ້ຂໍ້ມູນຂ່າວສານ ທີ່ເຮັດໃຫ້ເຮົາຕ້ອງຄອຍຄາດຫວັງ, ເກີດຄວາມຢາກໄດ້, ຈົນເຮັດໃຫ້ເຮົາມີຄວາມເຄັ່ງຕຶງ, ເຄັ່ງຄຽດຫຼາຍຂຶ້ນ. ການທີ່ເຮົາໄດ້ເອົາຕົວເອງເຂົ້າໄປຢູ່ໃນທຳມະຊາດ, ປ່າໄມ້ສີຂຽວ, ຮັບຟັງກັບສຽງຮ້ອງຂອງນົກ, ສຳຜັດກັບນ້ຳ, ກັບສາຍລົມເຢັນ ແລະ ອາກາດບໍລິສຸດ, ເຮົາຈຶ່ງໄດ້ຮັບຮູ້ ແລະ ສຳຜັດເຖິງຄວາມຜ່ອນຄາຍ, ຄວາມສຸກ ທີ່ເຮົາເອງກໍສາມາດຫາໄດ້ງ່າຍໜ້ອຍດຽວ. ການເດີນທາງໃນເວລາອັນສັ້ນໆຄັ້ງນີ້ ໄດ້ສ້າງປະສົບການ ແລະ ຄວາມຄິດອັນໃໝ່ໆໃຫ້ກັບຂ້ອຍຫຼາຍຢ່າງ. ຂອບໃຈທຳມະຊາດທີ່ບຳບັດ, ຟື້ນຟູຈິດໃຈ, ຮ່າງກາຍຂ້ອຍໃຫ້ດີຂຶ້ນ.